ອັບເດດຕະຫຼາດທອງຄຳ ວັນສຸກຕະຫຼາດປິດ 1 ໂມງເນາະມື້ນີ້ ເພາະວ່າທາງສະຫະລັດອາເມລິກາເຂົາພັກລາຊະການແລ້ວເນາະ. ມື້ນີ້ມັນສະວິງມາພີ້ຮອດ 4,150 ໂດລາ ປັບໂຕຂຶ້ນໄປນູ້ນ ແລ້ວ all time high ອີກຄັ້ງໜຶ່ງເນາະ 4,210 ໂດລາຕໍ່ທຣອຍອອນເນາະ ດຽວນີ້ຢູ່ທີ່ 4,196 ໂດລາເນາະ. ຢ່ອນໂຕລົງມາແລ້ວກໍກັບຂຶ້ນໄປໃໝ່ຢູ່ເນາະ ທອງຄຳລ່າສຸດມື້ນີ້ ວັນທີ 28 ເນາະ ວັນສຸກເນາະ ວັນໃກ້ປິດຕະຫຼາດມື້ນີ້ 1 ໂມງເນາະ. ເກັບກຳໄລໄປຫ້າຫົກຫຼຽນເນາະ ມື້ນີ້ກໍໄດ້ປະມານ 10 ຫຼຽນ ຢູ່ນີ້ 10 ຫຼຽນເນາະ ຖອນເຊັນເນາະ ມື້ນີ້ຖອນອອກແລ້ວ 100 ຫຼຽນ ກຳໄລເທື່ອລະໜ້ອຍ ເທື່ອລະໜ້ອຍເນາະ. ລຸ້ນນຳກັນ ທອງຄຳຈະປິດຢູ່ທີ່ 4,200 ໄດ້ບໍ່ເນາະ ຕະຫຼາດປິດມື້ນີ້ ລຸ້ນກັນເດີ ທອງຄຳຂຶ້ນຢ່າງໂຫດ ລົງຢ່າງແຮງ.